ຍັງຢູ່ທີ່ຄວາມເສຍຫາຍຂອງບັນດາບ້ານທີ່ຖືກຜົນກະທົບຈາກພາຍຸລະດູຮ້ອນ ຫຼືວ່າໝາກເຫັບຕົກ, ເຊິ່ງບ້ານຕາດທອງກໍແມ່ນໜຶ່ງໃນຈຳນວນ 10 ບ້ານພາຍໃນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ຫຼືວ່າໝາກເຫັບຕົກ ໃນວັນທີ 22 ມີນາ 2026 ທີ່ຜ່ານມາ, ເຮັດໃຫ້ເຮືອນປະຊາຊົນຖືກຜົນກະທົບ 600 ກວ່າຫຼັງຄາ ຈາກ 1,100 ກວ່າຫຼັງຄາ, ເສຍຫາຍໜັກມີຈຳນວນ 300 ກວ່າຫຼັງຄາ, ສ່ວນເນື້ອທີ່ທຳການຜະລິດ ໂດຍສະເພາະກໍແມ່ນເນື້ອທີ່ນາ ເສຍຫາຍ 14 ເຮັກຕາ ຈາກ 16 ເຮັກຕາ. ມາຮອດວັນທີ 31 ມີນາ 2026 ການສ້ອມແປງແມ່ນປະຕິບັດໄດ້ 80 ສ່ວນຮ້ອຍ, ຄາດວ່າຈະໃຫ້ສຳເລັດ 100 ສ່ວນຮ້ອຍໃນມໍ່ໆນີ້. ຈາກການລົງຕິດຕາມພື້ນທີ່ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ໄດ້ພັດເຂົ້າມາແຕ່ວັນທີ 22 ມີນາ ໄດ້ເຮັດໃຫ້ເຮືອນຂອງປະຊາຊົນໄດ້ຖືກຜົນກະທົບລວມທັງໝົດ 17 ບ້ານຂອງສອງເມືອງ, ໃນນີ້ເມືອງສີໂຄດຕະບອງມີ 10 ບ້ານ. ຈາກການໃຫ້ສຳພາດຂອງທ່ານນາງ ບຸນມີ ຍົດລືໄຊ ນາຍບ້ານຕາດທອງ ເມືອງສີໂຄດຕະບອງ ໃຫ້ຮູ້ວ່າ ຜົນກະທົບທີ່ປະຊາຊົນໄດ້ຮັບຈາກພາຍຸໝາກເຫັບທີ່ບໍ່ເຄີຍເກີດຂຶ້ນຈັກເທື່ອ ແລະ ເປັນເຫດການທີ່ຮ້າຍແຮງທີ່ສຸດ, ໃຊ້ເວລາພຽງແຕ່ 15 ນາທີ ກໍເຮັດໃຫ້ເຮືອນຊານຂອງປະຊາຊົນ, ໂດຍສະເພາະຫຼັງຄາເຮືອນຖືກເປ່ເພເສຍຫາຍ ລວມທັງໝົດ 679 ຫຼັງຄາເຮືອນ ຈາກ 1,126 ຫຼັງຄາເຮືອນ, ໃນນີ້ເສຍຫາຍໜັກມີ 318 ຫຼັງຄາເຮືອນ, ປານກາງ 276 ຫຼັງຄາເຮືອນ ແລະ ເນື້ອທີ່ນາທີ່ພວມກຳລັງເກັບກ່ຽວຜົນຜະລິດຖືກເສຍຫາຍ 14 ເຮັກຕາ ຈາກຈຳນວນທັງໝົດ 16 ເຮັກຕາ, ພ້ອມດ້ວຍພາຫະນະອື່ນໆຕື່ມອີກ. ພາຍຫຼັງເກີດເຫດການແລ້ວ, ອຳນາດການປົກຄອງໄດ້ລົງຕິດຕາມ ແລະ ເກັບກຳສະພາບຈຳນວນຄອບຄົວຂອງປະຊາຊົນ, ລວມເຖິງການດຳລົງຊີວິດການເປັນຢູ່, ເຊິ່ງໃນເບື້ອງຕົ້ນ ພາກລັດໄດ້ມອບເຂົ້າສານໃຫ້ບາງບ້ານ 177 ເປົາ, ໄດ້ແບ່ງປັນໃຫ້ຄອບຄົວລະ 10 ກິໂລ. ພ້ອມນັ້ນ, ມີບາງຄອບຄົວກໍໄດ້ຮັບເຄື່ອງຊ່ວຍເຫຼືອຈຳນວນໜຶ່ງຈາກພາກເອກະຊົນທີ່ເຂົ້າມາຊ່ວຍເຫຼືອຕາມຄວາມສາມາດ ເພື່ອແບ່ງເບົາຊ່ວຍເຫຼືອໃນຍາມສຸກເສີນແບບນີ້. ສະເພາະຄອບຄົວທີ່ວ່າຢູ່ໃນບ້ານຕາດທອງຂອງພວກເຮົາທີ່ວ່າໄດ້ຮັບຜົນກະທົບໜັກກວ່າໝູ່ຫັ້ນລະແມ່ນມີຢູ່ 318 ຫຼັງຄາເຮືອນເນາະ. ໂຕນີ້ນີ້ແມ່ນພວກເຮົາກໍໄດ້ນຳສະເໜີຂັ້ນເທິງເພິ່ນ, ຂັ້ນເທິງເພິ່ນກໍເປັນຫ່ວງເປັນໃຍພວກເຮົາແທ້ໆເນາະ. ເພິ່ນກໍລົງມາເບິ່ງຄວາມຈິງວ່າພວກເຮົາເປັນຄືແນວໃດແທ້ເນາະ, ວ່າເປັນຫຼາຍຄອບຄົວທີ່ວ່າເກີດຜົນກະທົບຄັ້ງນີ້ຫັ້ນນະ. ເພິ່ນກໍໄດ້ລົງມາເບິ່ງພວກເຮົາ ແລ້ວເພິ່ນກໍໄດ້ມາລົມກັບພໍ່ແມ່ປະຊາຊົນເນາະ. ເພິ່ນກໍວ່າບໍ່ໃຫ້ນ້ອຍມົກນ້ອຍໃຈເດີ, ຂັ້ນເທິງນີ້ຈະເບິ່ງຈະແຍງເນາະ, ຈະບໍ່ປະບໍ່ຖິ້ມພໍ່ແມ່ປະຊາຊົນຫັ້ນນະ. ກໍຈະຜູ້ຊິໄຫ້ຊິຮ້ອງແນວໃດກໍມີເນາະ. ຄັນສົມມຸດວ່າຜູ້ມີເງິນແປງກໍມີເນາະ, ຜູ້ບໍ່ມີເງິນສ້ອມແປງກໍບໍ່ໄດ້ແປງເລີຍ, ກໍຍັງຄືເກົ່າວ່າຊັ້ນຊະ. ຜູ້ມີເງິນສ້ອມແປງກໍແມ່ນໄດ້ແປງ, ລະບາງຄົນກໍເປັນຜູ້ເຖົ້າແດ່ ກໍໄດ້ຖ້າລູກຖ້າເຕົ້າເນາະ, ລູກເຕົ້າກໍຢູ່ຕ່າງແຂວງແດ່, ຊົ່ວຊິເອົາຫາເງິນມາໃຫ້ແມ່ໃຫ້ພໍ່, ຊົ່ວຊິໄດ້ມາມຸງເຮືອນໃໝ່ຫັ້ນນະເນາະ. ອັນນີ້ກໍແມ່ນພວກເຮົາກໍແມ່ນໄດ້ຊ່ວຍເຫຼືອເນາະ, ຜູ້ທີ່ຍັງບໍ່ທັນໄດ້ສ້ອມແປງຫັ້ນເນາະ, ບາງຄອບຄົວພວກເຮົາກໍ ເພາະວ່າພວກເຮົາກໍລົງຕິດຕາມເບິ່ງຕົວຈິງເນາະ, ສົມທົບກັບທາງຂັ້ນເທິງ ມີທາງເມືອງແດ່ ທາງນະຄອນຫຼວງແດ່ເນາະ, ເພິ່ນໄດ້ລົງມາຕິດຕາມ ມາເກັບກຳນຳພວກເຮົາວ່າຊັ້ນຊະເນາະ. ຄອບຄົວໃດທີ່ວ່າຫຍຸ້ງຍາກຫຼາຍບໍ່ ຫຼືວ່າເປັນແນວໃດ ບໍ່ສາມາດແນວໃດ ເພິ່ນກໍຕ້ອງໄດ້ຮັບຮູ້ ເພິ່ນກໍເຫັນນຳເຮົາເບິດຫັ້ນນະ. ແລ້ວກໍພວກເຮົາກໍແມ່ນວ່າໄດ້ເອົາໃຈໃສ່ຊ່ວຍເບິ່ງຊ່ວຍແຍງໃນການຕິດຕາມຫັ້ນ. ບາງຄັ້ງເຮົາກໍໄດ້ໄປຂໍຄວາມຊ່ວຍເຫຼືອກັບບໍລິສັດນັ້ນບໍລິສັດນີ້ ກັບອັນຮ້ານນັ້ນຮ້ານນີ້ຫັ້ນນະ. ແປວ່າຢູ່ບ້ານຕາດທອງຂອງພວກເຮົາເນາະ ກໍໄດ້ມີບໍລິສັດນວນທອງອະສັງຫາລິມະຊັບເນາະ ຄືເພິ່ນເອີ້ນວ່າບໍລິສັດມາເຕົ້າ. ແລ້ວພວກເຮົາກໍເລີຍວ່າໄປຂໍຄວາມຊ່ວຍເຫຼືອນຳມາເຕົ້າຫັ້ນເນາະ ວ່າເຮັດຈັ່ງໃດ, ແລ້ວກໍມາເຕົ້າກໍໄດ້ມາເບິ່ງ ເພິ່ນກໍໄດ້ລົງມາເບິ່ງເຮົາ ແລ້ວເພິ່ນກໍຈິງໃຈ ໂອ້ ຊ່ວຍ ຊ່ວຍ ເພິ່ນກໍຊ່ວຍຫັ້ນນະ, ເພິ່ນກໍໄດ້ຊ່ວຍພວກເຮົາແທ້ໂຕນີ້ເນາະ. ອັນນີ້ກໍແມ່ນວ່າຂອບໃຈນຳບໍລິສັດເພິ່ນຫັ້ນລະເນາະ, ເພິ່ນກໍແມ່ນວ່າໄດ້ເອົາຈິດເອົາໃຈມາຊ່ວຍພວກເຮົາແທ້ໆ ບໍ່ໄດ້ປະໄດ້ຖິ້ມ. ສຳລັບການສ້ອມແປງປ່ຽນຫຼັງຄາຂອງແຕ່ລະຄອບຄົວທີ່ໄດ້ຮັບຜົນກະທົບນັ້ນ, ນອກຈາກຈະໃຊ້ແຮງງານພາຍໃນຄອບຄົວແລ້ວ, ແຕ່ລະຄອບຄົວໄດ້ໃຫ້ການຊ່ວຍເຫຼືອເຊິ່ງກັນແລະກັນໃນການສ້ອມແປງ ເພື່ອຫຼຸດຜ່ອນຄ່າໃຊ້ຈ່າຍ, ເພາະບາງຄອບຄົວທີ່ມີຄວາມຂາດເຂີນ ຍັງໄດ້ອາໄສຢືມເງິນຈາກຍາດຕິພີ່ນ້ອງໝູ່ເພື່ອນ ເພື່ອມາຊື້ອຸປະກອນ ແລະ ກໍມີຄອບຄົວທີ່ທຸກຍາກຂາດເຂີນ, ຂາດທັງແຮງງານ, ທາງອຳນາດການປົກຄອງໄດ້ລະດົມພາກສ່ວນບໍລິສັດມາຊ່ວຍສ້ອມແປງຄືນໃຫ້ໃໝ່. ເປັນມື້ວັນທີ 22 ກ່ອນອື່ນໝົດລົມມັນຈະມາກ່ອນເນາະ, ຫຼັງຈາກລົມມາແລ້ວ ແລ້ວມັນຈະຕົກມາບາດດຽວເລີຍ, ແລ້ວກະເທິງລົມເທິງໝາກເຫັບມາບາດດຽວເລີຍ. ຫຼັງຈາກນັ້ນແລ້ວກະໄດ້ມາແຮງອີ່ຫຼີເນາະ, ເພາະວ່າກະໄດ້ພາກັນ ຊົນຢູ່ໃນເຮືອນ ແລ້ວກະຫຼັງຄາກະໄດ້ອອກ ຫຼັງຄານີ້ອອກໄປ ໄດ້ອອກເປັນແຜງໄປເລີຍ. ເຮົາເຮັດຈັ່ງໃດດີ? ມີແຕ່ວ່າທາງບ້ານເພິ່ນຊ່ອຍເປັນເຂົ້າເປັນນ້ຳຈຳນວນໜຶ່ງ ທາງຂັ້ນເທິງເພິ່ນຊ່ອຍ. ຢູ່ຄຸ້ມນີ້ແມ່ນໜ່ວຍ 60 ຄຸ້ມອັນຫ້ວຍຈຳປາ ແປວ່າມັນຕິດແດນກັບວຽງຄຳພຸ້ນໃດ໋ ບ້ານຂອງພວກເຮົາເນາະ. ແລ້ວອັນເຂົາເຈົ້າຈະເຮັດຈັ່ງຊີ້ ແປວ່າໜ່ວຍນີ້ເຂົາເຈົ້າຈະຊ່ວຍກັນ ໜ່ວຍນີ້ນີ້ນະ ມັນມີຢູ່ສົມມຸດວ່າ 13 ຄອບຄົວ ມື້ນີ້ຈະໄປເຮືອນທ້າວນີ້ກ່ອນ ໄປເຮືອນທ້າວນີ້ ມື້ນີ້ບໍ່ແລ້ວກໍໄປຊ້ຳໃຫ້ມັນແລ້ວ ແລ້ວກໍໄປເຮືອນຜູ້ນັ້ນ ໄປເຮືອນຜູ້ນັ້ນ ຈົບຫັ້ນນະ. ເຂົາເຈົ້າເຮັດຊ່ວຍກັນ ອັນນີ້ກໍແມ່ນຖືວ່າພໍ່ແມ່ປະຊາຊົນເຮົາກໍເຫັນວ່າມີຄວາມສາມັກຄີ ແລ້ວກໍເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ ເຖິງວ່າຊິຍັງບໍ່ມີຫຍັງເທື່ອ ກໍຍັງຊ່ວຍກັນໄປເທົ່າທີ່ເຮົາຈະຊ່ວຍໄດ້. ໂດຍເຈົ້າ. ຂັ້ນເທິງເພິ່ນໄດ້ມອບເຂົ້າໃຫ້ພວກເຮົາທັງໝົດມາຮອດມື້ນີ້ແມ່ນ 175 ເປົາເນາະ. ໃນຈຳນວນ 175 ເປົານີ້ແມ່ນພວກເຮົາໄດ້ມາຮ່າຍໃສ່ຖົງຢາງເນາະ ໃຫ້ຄອບຄົວໜຶ່ງລະແມ່ນ 10 ກິໂລທີ່ພວກເຮົາໃຫ້ເນາະ. ແລ້ວດຽວນີ້ຫັ້ນແມ່ນພວກເຮົາເບີກຈ່າຍໄປຫຼາຍແລ້ວວ່າຊັ້ນຊະ ຍັງແຕ່ຈຳນວນ ດຽວນີ້ຍັງ 307 ຫຼັງຄາ ທີ່ວ່າຍັງບໍ່ທັນໄດ້ເບີກ ແປວ່າປັດຈຸບັນນີ້ພວກເຮົາກໍກຳລັງຮ່າຍເຂົ້າເນາະ ຮ່າຍເຂົ້າໃສ່ຖົງຢາງ ແປວ່າເຂົ້າເພິ່ນຊ່ວຍເຫຼືອ ເພິ່ນໃຫ້ໄປເອົາມື້ໃດມາຮອດລະແມ່ນພວກເຮົາກໍພາກັນເຮັດໂລດວ່າຊັ້ນຊະເນາະ. ນີ້ກໍຈະຮຽກຮ້ອງຫັ້ນແຫຼະເນາະ ຖ້າຫາກວ່າທາງທ່ານໃດບໍ່ ຫຼືວ່າບໍລິສັດໃດຫັ້ນນະເນາະ ກະຢາກມາຊ່ວຍພວກເຮົາ ກະຍິນດີເດີ ມາຊ່ວຍພໍ່ແມ່ປະຊາຊົນພວກເຮົາເນາະ ເວລາທີ່ເປັນແບບນີ້ຫັ້ນນະເນາະ. ຈາກການຕິດຕາມກວດກາຕົວຈິງຂອງອຳນາດການປົກຄອງບ້ານ ເຫັນການສ້ອມແປງຫຼັງຄາເຮືອນຂອງປະຊາຊົນພາຍໃນບ້ານມາຮອດວັນທີ 31 ມີນາ ປະຕິບັດໄດ້ 80 ສ່ວນຮ້ອຍ ຄາດວ່າຈະໃຫ້ສຳເລັດໃນມໍ່ໆນີ້. ດັ່ງນັ້ນ, ຫາກທ່ານໃດມີຈຸດປະສົງຕ້ອງການມີສ່ວນຮ່ວມປະກອບສ່ວນຕາມສັດທາ ເພື່ອແບ່ງເບົາແກ່ຄອບຄົວທີ່ຖືກຜົນກະທົບຈາກພາຍຸໝາກເຫັບຄັ້ງນີ້, ກໍສາມາດລົງມາໃຫ້ການຊ່ວຍເຫຼືອແກ່ປະຊາຊົນທີ່ໄດ້ຮັບຜົນກະທົບໄດ້.